ເຊິ່ງທາງໂຮງຮຽນວິຊາຊີບແຂວງໄຊສົມບູນ ໄດ້ຈັດພິທີສະຫຼຸບສົກຮຽນ 2024 ຫາ 2025 ແລະ ໄຂສົກຮຽນ 2025 ຫາ 2026 ເຊິ່ງໃນສົກຮຽນຜ່ານມາ ມີນັກຮຽນທີ່ມີຜົນງານດີເດັ່ນຮຽນເກັ່ງເຈັດທ່ານ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມຂອງຕົນ ໂດຍການເປັນປະທານຮ່ວມຂອງທ່ານ ສຸລັງ ພົມມະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີທ່ານ ໄມ ທຳມະວົງສາ ຜູ້ອຳນວຍການໂຮງຮຽນວິຊາຊີບແຂວງ, ມີບັນດາຫົວໜ້າ, ຮອງຫົວໜ້າພະແນກການຂອງແຂວງ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໂອກາດນີ້ ທ່ານ ແວັກກີ້ ຫວັງເຢັງ ຮອງຜູ້ອຳນວຍການໂຮງຮຽນວິຊາຊີບແຂວງໄຊສົມບູນ ໄດ້ຂຶ້ນຜ່ານບົດສະຫຼຸບຜົນສຳເລັດການຈັດຕັ້ງປະຕິບັດວຽກງານການສຶກສາ ປະຈຳສົກຮຽນ 2024 ຫາ 2025 ແລະ ທິດທາງແຜນການ 2025 ຫາ 2026 ເຊິ່ງໃນໄລຍະຜ່ານມາ ໂຮງຮຽນວິຊາຊີບແຂວງໄຊສົມບູນ ໄດ້ເປີດກວ້າງ ແລະ ຂະຫຍາຍໂອກາດໃຫ້ນັກຮຽນຜູ້ຮຽນຈົບສາມັນສຶກສາ, ໂດຍສະເພາະຜູ້ດ້ອຍໂອກາດ, ຜູ້ຫ່າງໄກສອກຫຼີກໄດ້ຮ່ຳຮຽນ ແລະ ໄດ້ຮັບສິດເທົ່າທຽມກັນ ເພື່ອເຂົ້າມາຝຶກອົບຮົມ ແລະ ພັດທະນາທາງດ້ານສີມືແຮງງານ ໃຫ້ມີຄຸນນະພາບໃນການສຶກສາ. ສຳລັບການຮຽນການສອນສົກປີຜ່ານມາ ມີນັກຮຽນທັງໝົດ 67 ຄົນ, ຍິງ 19 ຄົນ, ໃນນີ້ນັກຮຽນສາຍປົກກະຕິຊັ້ນກາງ 17 ຄົນ, ຍິງສາມຄົນ ແລະ ນັກຮຽນໄລຍະພັກສິ້ນປີມີ 50 ຄົນ, ຍິງ 16 ຄົນ, ເຊິ່ງໄດ້ຈັດຕັ້ງການຮຽນການສອນລະບົບຊັ້ນກາງມີຫ້າວິຊາຄື ສ້ອມແປງທົ່ວໄປ, ໄຟຟ້າເຕັກນິກ, ກໍ່ສ້າງ, ປູກຝັງ, ລ້ຽງສັດ ແລະ ການຈັດຕັ້ງການຮຽນການສອນສິ້ນປີມີສາມວິຊາຄື ຊ່າງສ້ອມແປງລົດຈັກ, ຊ່າງຕິດຕັ້ງອຸປະກອນໄຟຟ້າໃນອາຄານ ແລະ ການລ້ຽງສັດປີກ. ເຊິ່ງຜ່ານໃນການຮຽນການສອນສົກຮຽນ 2024 ຫາ 2025 ມີນັກຮຽນທີ່ມີຜົນງານດີເດັ່ນຮຽນເກັ່ງເຈັດຄົນ. ນອກນີ້ໃນສົກປີ 2025 ຫາ 2026 ທາງໂຮງຮຽນວິຊາຊີບແຂວງໄຊສົມບູນ ຈະໄດ້ສຸມໃສ່ຈັດຕັ້ງການຮຽນການສອນສາຍປົກກະຕິສາມັນວິຊາຮ່ວມກັບ ມສ ຊົນເຜົ່າ ແລະ ມສ ໄຊສົມບູນ ໃນແຕ່ລະສາຂາທີ່ມີເງື່ອນໄຂ, ຄວາມພ້ອມທາງດ້ານສິ່ງອຳນວຍຄວາມສະດວກ ແລະ ບຸກຄະລາກອນ, ສ້າງຫຼັກສູດຝຶກອົບຮົມ ແລະ ເປີດຝຶກອົບຮົມການຂັບຂີ່ລົດກົນຈັກໜັກ, ເປີດຫຼັກສູດຝຶກອົບຮົມໄລຍະສັ້ນ ສາຂາອາຫານ, ການໂຮງແຮມ ແລະ ຕັດຫຍິບ. ທັງນີ້ກໍເພື່ອຕອບສະໜອງຄວາມຮຽກຮ້ອງຕ້ອງການທາງດ້ານການຮຽນ ແລະ ການຝຶກອົບຮົມວິຊາຊີບ ໃຫ້ໄວໜຸ່ມຜູ້ດ້ອຍໂອກາດ ແລະ ຕອບສະໜອງໃຫ້ແກ່ຕະຫຼາດພາຍໃນແຂວງ ແລະ ພາກພື້ນ. ຈາກນັ້ນກໍໄດ້ມອບຮັບໃບປະກາສະນີຍະບັດໃຫ້ນັກຮຽນ, ເຊິ່ງມອບໂດຍທ່ານ ສຸລັງ ພົມມະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ພ້ອມນີ້ກໍໄດ້ມອບໃບຍ້ອງຍໍໃຫ້ກັບນັກຮຽນທີ່ມີຜົນງານດີເດັ່ນຮຽນເກັ່ງເຈັດຄົນ. ພ້ອມກັນນີ້, ນັກຮຽນກໍໄດ້ມີໂອກາດດັ່ງກ່າວມອບຊ່ອດອກໄມ້ໃຫ້ຄະນະປະທານ ແລະ ຄູອາຈານ ເນື່ອງໃນໂອກາດພິທີສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ.